ຍັງປູກຂາຍຢູ່. ບໍ່ມີ ເຂົາບໍ່ໄດ້ປູກມັນເນາະ. ປູກຄືກັນ. ໂອ້ ມັນ ບໍ່ ເຮົາສັງເກດເຫັນຕົ້ນອັນນີ້ນີ້ຄືຫຼາຍແທ້ເນາະ. ຕົ້ນຫຍັງແທ້ເຈົ້າເອີ້ນນີ້? ດອກສາມສີ. ດອກສາມສີ. ໂອ້ ມີສາມສີອີ່ຫຼີເດ້. ໄປ ທີມງານພວກເຮົາຕຽມເດີນທາງໄປຕໍ່ອີກປະມານ 25 ຫາ 30 ນາທີ ປະມານເຄິ່ງຊົ່ວໂມງ ຕີໄປເລີຍເຄິ່ງຊົ່ວໂມງ ຈາກບ້ານສອງແລກໄປຫາບ້ານວັງຈາງ ກະຍັງເດີນທາງໂດຍເສັ້ນທາງຕໍ່ອີກ ພີ່ນ້ອງເອີຍ ດ້ວຍເຮືອ. ເຮີ້ຍ ບັດນີ້ຊິມີແກ້ງແມ່ນບໍ່? ມີແກ້ງ ມີດອນ ມີເກາະ ມີຫຍັງ ໂອ້ ຫຼາຍຢ່າງ ພີ່ນ້ອງ. ເສັ້ນທາງການເດີນທາງຢູ່ໃນເຂດອຸທິຍານແຫ່ງຊາດນາກາຍນ້ຳເທີນນີ້ກໍ ໂອ້ ຢາກຖືວ່າທໍລະຫົດສຸດໆເລີຍ ຫຍຸ້ງຍາກຫຼາຍ. ຊາວບ້ານໄປມາຫາສູ່ກັນກະອາໄສແຕ່ສາຍນ້ຳເທີນເປັນຫຼັກເນາະ ກະໜ້າເຫັນໃຈເພິ່ນ. ຄືບ່າວຕຽງຄຳໄປສຳພາດບາງທ່ານເນາະ ຢູ່ໃນບ້ານສອງແລກນີ້ ບໍ່ເຄີຍເຫັນຕົວເມືອງຈັກເທື່ອເລີຍກໍມີ ຕັ້ງແຕ່ນ້ອຍຈົນເຖົ້າ ບໍ່ເຄີຍໄປເນາະ. ກະຄືຊິເບິ່ງຕາມສະພາບເສັ້ນທາງນີ້ແຫຼະ ຈັກຊິໄປເຮັດຫຍັງ ບໍ່ມີວຽກກໍບໍ່ໄດ້ໄປເນາະ. ໄປ ເຮົາລົງເຮືອກັບທີມງານພວກເຮົາ. ສະບາຍດີເບິດທຸກຄົນ. ອັນນ່າ ໂຊເຟີເຮົາ ຫົວໜ້າກຸ່ມຈັກສານ ຫົວໜ້າກຸ່ມຈັກສານອີກແລ້ວນີ້. ຢາກຕ້ອງການກະຕ່າ ຕ້ອງການຫຍັງນີ້ ຄືສັ່ງເພິ່ນໄດ້ເລີຍ ເພິ່ນເອົາໄປໃຫ້. ອັນນີ້ກໍບ່າວຈ້ອຍສາວຊົນນະບົດລາວ. ເພິ່ນຖ່າຍ ສະບາຍດີຈ້າ ເພິ່ນຖ່າຍຮູບແຕ່ຜູ້ສາວ ຜູ້ສາວງາມມາ. ໄປເດີນທາງຕໍ່ອີກ 30 ນາທີ. ຖືວ່າໄວສຸດແລ້ວເນາະ ໄວລະ ຄ່າວໆໄດ້ນີ້. ລອງຕັ້ງເບິ່ງເດີ ຈັບເວລາເບິ່ງເດີ ຈັບເວລາເບິ່ງ ຈັບເວລາເນາະ ຈັບເວລາເບິ່ງ. ເຮົາເລີ່ມແຕ່ພີ້ຈັກໂມງ ໄປຮອດພຸ້ນຈັກໂມງ ແລ້ວຈັ່ງໄປສະຫຼຸບກັນວ່າຈັກນາທີ. ສະນ້ຳເຮືອກ່ອນ ນ້ຳມັນເຮົາກໍຄືຊິບໍ່ພໍດອກ. ຕຽມອອກເດີນທາງ. ເດີນທາງຕໍ່ພີ່ນ້ອງ ບັດນີ້ເດີນທາງຕໍ່ ເຮົາຊິໃຊ້ເວລາຈັກນາທີ ດຽວມາລຸ້ນກັນ ມາຕິດຕາມເບິ່ງນຳກັນພີ່ນ້ອງ ວ່າໄລຍະການເດີນທາງຂອງພວກເຮົາຈະໃຊ້ເວລາເທົ່າໃດ. ເອີ ໄປກ່ອນ ໄປກ່ອນ. ໃກ້ຊິຮອດແລ້ວພີ່ນ້ອງ ໃກ້ຊິຮອດແລ້ວ. ຮອດແລ້ວ ຮອດແລ້ວ. ໂອ້ ໃຊ້ເວລາໄປ 28 ນາທີ. ໂອ້ຍ ໂອ້ ໄຕ່ໄມ້ຂຶ້ນເລີຍ. ໂອ້ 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 ເຖິງແລ້ວຈ້າ. ໃຊ້ເວລາໄປ 29 ນາທີ ພໍດີເຮືອຈອດ 29 ນາທີພີ່ນ້ອງເອີຍ. ເກືອບ 30 ນາທີ 29 ນາທີ ເຖິງແລ້ວ ບ້ານວັງຊ້າງ ໄລ່ໃສ່ເຄິ່ງຊົ່ວໂມງ ເຄິ່ງຊົ່ວໂມງ. ໂອ້ ຄັກແທ້ນີ້. ໂອ້ ເຂດນີ້ບໍ່ທຳມະດາ. ໂອ້ ດຽວໄປເບິ່ງກັນດີກວ່າໜ້ອຍໜຶ່ງ. ປະມານເສັ້ນທາງເຂົ້າໝູ່ບ້ານ. ເອົາ ເອົາ ຫ້ວຍ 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 ໂອ້ ເບິ່ງດູ. ດຽວມາເລາະເບິ່ງທ່ານ້ຳບ້ານເພິ່ນກ່ອນໜ້ອຍໜຶ່ງ. ໂອ້ ຄັກແທ້ອັນນີ້. ເບິ່ງບັນຍາກາດທ່ານ້ຳ ທ່ານ້ຳບ້ານວັງຊ້າງພີ່ນ້ອງເອີຍ. ປາດໂທ້ ຄັກຫຼາຍ ຄັກຫຼາຍ. ການເດີນທາງກໍເກືອບວ່າ 30 ນາທີເຕັມແລ້ວພີ່ນ້ອງ ກັບການເດີນທາງມາ. ໂອ້ ໂອ້ ປິວ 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 ປິວນີ້. ໂອ້ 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 ດຽວຂ້າມໄປຈັກໜ້ອຍໜຶ່ງກ່ອນ ໄປເບິ່ງຈັກໜ້ອຍໜຶ່ງ ເບິ່ງບັນຍາກາດ. ປາດໂທ້ ມາກິນເຂົ້າປ່າເນາະ ລົງມາແບບປິກນິກຢູ່ຈຸດນີ້ນີ້ຄັກແຮງເນາະພີ່ນ້ອງເນາະ. ເບິ່ງບັນຍາກາດ ປາດ ທາງນີ້ນີ້ນ້ຳໄຫຼແຮງຂະໜາດ. ທາງພຸ້ນຈະເປັນຕົ້ນນ້ຳເທີນພີ່ນ້ອງເອີຍ ສາຍນ້ຳເທີນຍ່າງຂຶ້ນໄປອີກນີ້ ຈະມີປາ ເພິ່ນເອີ້ນວ່າປາກັງ ເປັນປາທີ່ທຸກຄົນວ່າສູນພັນໄປແລ້ວ ແຕ່ຍັງພົບເຫັນຢູ່ທີ່ຍອດນ້ຳເທີນ ສາຍນ້ຳທີ່ມີຄວາມອຸດົມສົມບູນທີ່ສຸດເນາະ. ຢູ່ຈຸດນີ້ກະຊິມີປາທີ່ຫາຍາກຢູ່ບ້ານວັງເທີນຄຳ. ເບິ່ງບັນຍາກາດນີ້ພີ່ນ້ອງ ງາມແຮງ. ໂອ້ ທ່ານ້ຳບ້ານວັງເທີນຄຳ ຫຼືວ່າບ້ານວັງຊ້າງເນາະ. ນັ້ນກໍເປັນທາງຂຶ້ນໝູ່ບ້ານ ທາງຂຶ້ນໝູ່ບ້ານ. ບຸກປ່າມາກ່ອນພີ່ນ້ອງເອີຍ. ດຽວເຮົາຊິພາທ່ານຜູ້ຊົມຍ່າງຂຶ້ນໄປຍັງບ້ານວັງຊ້າງ ເມືອງນາກາຍ ແຂວງຄຳມ່ວນ. ໂອ້ ແມງກະເບືອ ຄັກແຮງ. ທີມງານເຮົາ ຕ້ອຍ ຕ້ອຍວິຖີຊົນນະບົດ. ໄປ ຂຶ້ນເທິງ ຂຶ້ນຂ້າງບົນກັນ. ເຂົາເຈົ້າຍັງຂຶ້ນໄປພຸ້ນອີກ ຄັນວ່າຢາກເຫັນປາກັງນະ ຍັງຂຶ້ນໄປຍອດພຸ້ນ. ບ້ານນີ້ບ້ານສຸດທ້າຍແລ້ວບໍ່? ບ້ານສຸດທ້າຍຂອງສາຍນ້ຳເທີນ. ຂຶ້ນໄປພຸ້ນເລີຍ ຂຶ້ນໄປພຸ້ນກໍມີແຕ່ ບໍ່ມີຫຍັງແລ້ວ ຍອດນ້ຳ ບ່ອນທີ່ວ່າ ນ້ຳ ມີປາກັງຫັ້ນນະ. ນ້ຳມາຈາກຖ້ຳບໍ່? ບໍ່ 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 ໄຫຼມາຈາກສັນພູຂອງຫວຽດນາມ. ອັນນີ້ບໍ່ ທີ່ວ່າເຂົາເຈົ້າມາເຮັດສາລະຄະດີແກງເບັດ? ແມ່ນ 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 ຂຶ້ນທາງນີ້ລະ. ປາຈາດບໍ່? ປາກັງ. ປາກັງ. ເປັນປາຄ້າຍໆປາຄໍ່ເນາະ ຫົວມັນເນາະ ແຕ່ວ່າຫາງມັນພັດອີກແບບໜຶ່ງ ມັນຍາວ ໂຕໃຫຍ່ພີ່ນ້ອງ. ຊາວບ້ານວັງເທີນຄຳ ຫຼືວ່າຊາວບ້ານວັງຈ້າງ ເຄີຍພົບເຫັນໂຕທີ່ໃຫຍ່ທີ່ສຸດກໍຄືຍາວປະມານ 160 ເຊັນ ໃຫຍ່ສ່ຳຄົນເລີຍ. ປາກິນຄົນ. ຊາວບ້ານກ່າວຂານວ່າປາກິນຄົນອີ່ຫຼີກໍ ມັນກໍໜ້າຈະກິນຊາກສົດ. ມັນຊິກິນພວກ ແຕ່ກ່ອນມັນຕັນນ້ຳກິນໂຕລີງ ໂຕລີງຂ້າມນ້ຳແລ້ວກະມັນເຮັດເລີຍບາດນີ້. ຕັນລີງກິນນ້ຳ. ມີນາເດ້ ເຂົາເຈົ້າ ສ່ວນຫຼາຍບ້ານສອງແລກກໍຂຶ້ນມາເຮັດນາຢູ່ພີ້ເດ້. ເຖິງແລ້ວຈ້າ ວັງຈ້າງ. ໂອ້ ເດີນທາງຈົນເບິດມື້. ປ້າເຮີ້ຍ ນ້ຳເຮົາ ຈັກວ່າເຮົາປະຢູ່ລຸ່ມພຸ້ນບໍ່? ໂອ້ ໃນເຮືອ ບໍ່ເຫັນວະ? ຊ່ວງແລກບໍ່ໄດ້ ບໍ່ໄດ້ເອົາມາຊ້ຳບໍ່? ນ້ຳເຕັມຕຸກ. ນ້ຳຢູ່ເທິງເຮືອນເຮົາບ້ອງຫິ້ວເອົາ. ຄືວ່າເອົາລະ ບໍ່ໄດ້ເອົາອະ? ບໍ່ໄດ້ເອົາແລ້ວເນາະ. ເອົານ້ຳຢູ່ເທິງເຮືອນຫິ້ວເອົາເດີ ເຮົາວ່າ. ລືມຢູ່ເຮືອນ. ໄປ ຄັນຢູ່ເຮືອນເຮົາຕ້ອງເຮັດຢູ່ ເນາະ. ຈັກ ມັນບໍ່ໄດ້ເບິ່ງຄັກ. ຫຼືມັນສະທ້ອນແລ້ວມັນຕົກບໍ່? ເຮືອສະທ້ອນ. ເຂົາຂະຫຍາຍອອກມາບໍ່ນີ້? ຂະຫຍາຍມາ. ຈຸອອກເຮືອນໃໝ່ເນາະ ຈຸອອກເຮືອນໃໝ່ມາຢູ່ພີ້. ເຮືອນໃໝ່ລະແບບນີ້ເນາະ. ເຮືອນໃໝ່ ເຮືອນໃໝ່ ຫຼາຍເນາະ. ຄົນເລີ່ມຫຼາຍຂຶ້ນແລ້ວເດ້. ຄືວ່າຕອນນັ້ນບໍ່ມີນະເຮືອນທາງນີ້. ຕອນນັ້ນເລີຍເຮືອນພຸ້ນ. ເຂົາເຮັດບຸນບໍ່? ດອງ. ເຮັດດອງເນາະ. ບຸນຄືຍັງເຫິງຢູ່. ໂອ້ ເຮືອນ ເບິ່ງເຮືອນທາງນັ້ນພີ່ນ້ອງ. ໂອ້ ນາງຄັນໄດນີ້ຄືຊິບໍ່ມີຄົນຢູ່. ໂອ້ ຈ້າ. ວັງຈ້າງ ນີ້ຄືວັງຈ້າງ ບ້ານວັງຈ້າງ ເປັນບ້ານສຸດທ້າຍຂອງເມືອງນາກາຍ ຢູ່ເສັ້ນທາງສາຍນ້ຳເທີນ ພີ່ນ້ອງເອີຍ ກໍຍອດນ້ຳເທີນ. ຊື່ບ້ານກໍຄືວັງເທີນຄຳ ແຕ່ຄຸ້ມວັງຈ້າງ. ບ້ານນີ້ກໍມີຈຸດພິເສດ ຫຼືວ່າສິ່ງທີ່ສຳຄັນທີ່ສຸດຢູ່ໃນໝູ່ບ້ານນີ້ກໍຄືປາກັງ ທີ່ເຂົາເຈົ້າເຄີຍມາເຮັດສາລະຄະດີ ໂດຍສະເພາະແມ່ນພີ່ນ້ອງທາງຝັ່ງໄທກໍເຄີຍມາ ເພິ່ນເຄີຍມາສຳຫຼວດເຮັດສາລະຄະດີປາກັງ. ມື້ນີ້ຈັ່ງຮອດໄດ໋. ນ້ຳມັນນະ ຄືບໍ່ປະນີ້ກ່ອນ ຝາກນີ້ກ່ອນ. ຢູ່ນີ້ກ່ອນເດ້ ໃຫ້ເພິ່ນ ຮອດຈັກໂມງມື້ວານນີ້? ຮອດອັນ 1 ໂມງ 2 ໂມງ. 2 ໂມງ. ຄັນເຂົາໄປຕອນເລີຍ ອັນ 11 ໂມງເຄິ່ງເຂົາຈະໄປຕອນເດ້. ໂອ້ ຂຶ້ນແດ່ເດີ. ຂຶ້ນນະ. ໂອ້ ໂອ້ ມາເຈີຄົນເຮົາແລ້ວ. ເຈີພ້ອມດຽວ ເຂົ້າເຮືອ. ເຂົ້າເຮືອມາພ້ອມດຽວ. ສະບາຍດີ. ບັນຊວນ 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 ບັນຊວນ. ໂອ້ ຮູ້ເສີຍເນາະເຮີ້ຍ ບັນຊວນເນາະ. ຫຼາຍໆ. ອໍ ເຈົ້າ ມາເຊີນ ເຊີນ ເຊີນ ຂຶ້ນມາ ຂຶ້ນມາ. ບໍ່ໄດ້ຂາຍນ້ຳດື່ມເລີຍບໍ່? ຮະ? ບໍ່ມີບໍ່ນ້ຳດື່ມ? ນ້ຳດື່ມບໍ່ມີເດ້ ບໍ່ໄດ້ເມືອ. ມີແຕ່ນ້ຳຕົ້ມບໍ່? ນ້ຳຕົ້ມກໍບໍ່ມີມື້ນີ້. ໂອ້ ເອົາແລ້ວ ໂອ້ ນ້ຳຕົ້ມກໍບໍ່ມີເດີ. ນ້ຳດື່ມບາດ ເຮັດໄດ້ບາດນີ້. ເຊີນ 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 ບ້ານວັງຈ້າງ ບ້ານວັງຈ້າງ ນີ້ແຫຼະບ້ານວັງຈ້າງ ບ້ານສຸດທ້າຍ. ຢູ່ພຸ້ນມັນຮ້ອນໂພດ. ຕົວນີ້ມັນຮ້ອນໂພດນະ. ໄປເລາະເບິ່ງໝູ່ບ້ານເພິ່ນຈັກໜ້ອຍໜຶ່ງ. ໂອ້ ໝູ່ບ້ານເພິ່ນມີທົ່ງນາອີກນະພີ່ນ້ອງ ຢູ່ທາງທິດເໜືອ. ທົ່ງນາເພິ່ນຢູ່ທາງທິດເໜືອ. ຢູ່ໝູ່ບ້ານເພິ່ນນີ້ມີແມ່ນ້ຳທັງສອງຟາກເລີຍ ບໍ່ວ່າຈະເປັນທາງທິດຕາເວັນອອກ ທາງທິດຕາເວັນຕົກເນາະ. ທາງທິດຕາເວັນອອກຈະເປັນແມ່ນ້ຳເທີນ ສຳລັບທິດຕາເວັນຕົກ ອັນນີ້ບ່າວຕຽງກໍບໍ່ຮູ້ວ່າເປັນນ້ຳຫຍັງ ແຕ່ວ່າມີແມ່ນ້ຳຫຼາຍ ບາດຊີ້ນ້ຳກໍຫຼາຍ ກໍອຸດົມສົມບູນແລ້ວ ເພາະວ່າບ້ານນີ້ຢູ່ຕົ້ນນ້ຳນະພີ່ນ້ອງເນາະ ຢູ່ຍອດໝູ່ເລີຍ. ນອກຈາກນີ້ນີ້ຍັງມີຊົນເຜົ່າຕອງເຫຼືອງນຳເພິ່ນວ່າ. ເຮືອນຫຼັງບັກໃຫຍ່ເນາະ ເຮືອນຫຼັງໃດກໍຫຼັງບັກໃຫຍ່ບັກໃຫຍ່ເລີຍ. ຢູ່ບ້ານນີ້ ຢູ່ທາງເໜືອພຸ້ນພີ່ນ້ອງ ທາງທິດເໜືອພຸ້ນ ເຮົາຈະເຫັນເຮືອນທີ່ວ່າມຸງໃບຕອງ ມຸງຕອງຄໍ ມຸງໃບຕອງ ເຮືອນແບບດັ້ງເດີມຫຼາຍແຮງເນາະ ຢູ່ທາງພຸ້ນ ພີ່ນ້ອງ ຢູ່ທາງພຸ້ນແຫຼະ. ໂອ້ຍ ນີ້ປາຫຼາຍເນາະ ມັນຍອດນ້ຳຕິ. ພໍໄດ້ກິນຢູ່ ພໍໄດ້ກິນຢູ່ໄດ໋. ປາຫຍັງເອີຍນີ້? ປາຈາດ. ໂອ້ ປາທຳມະຊາດ ປານ້ຳເທີນນີ້ແມ່ນບໍ່? ແມ່ນແຫຼະ ປານ້ຳເທີນນະ. ມັນບໍ່ກິນຄວາຍຕິ? ບໍ່ ບໍ່ກິນເນາະ. ຄວາຍໄປເດີ ຄວາຍບໍ່ຕາຍ. ໂອ້ ບໍ່ຕາຍຢູ່ພີ່ນ້ອງ ຕາຍໄດ້ຢູ່ນີ້ໄດ໋. ໂອ້ ມີແຕ່ຢູ່ລຸ່ມຫັ້ນຕາຍເນາະ. ເອີ ຢູ່ນີ້ເຮົາໄລ່ຄວາຍໄປສັກແລ້ວນັ້ນ ຫາກໍສັກໄດ້ 20 ປາຍໂຕນີ້. ໂອ້ ຫາກໍສັກໄດ້ 20 ປາຍໂຕ ສາມມື້ແລ້ວ. ໂອ້ ຍັງຢູ່ໄດ້ ຈັກໂຕ? ຄວາຍໝູ່ຈັກໂຕ? 50 ປາຍ. ເສດຖີໄດ໋ນີ້. ໂອ້ ຄວາຍຮອດ 50 ປາຍ 60 ແລ້ວ ແມ່ນທຳມະດາເດ້. ເກັບຊື້ກັນລ້ຽງ ບໍ່ແມ່ນດອກວ່າຄວາຍເກີດອັນນັ້ນ. ຄວາຍຢູ່ບ້ານເຮົານີ້ຫຼາຍຮ້ອຍຢູ່ເນາະ. ຫຼາຍຢູ່ ປະມານ 300 ປາຍແລ້ວ. ຖືວ່າຢູ່ຂົງເຂດນີ້ເພິ່ນມັກລ້ຽງຄວາຍ ແຕ່ວ່າມັນລົງໄປອາບນ້ຳເທີນເຕັມເລີຍພີ່ນ້ອງ ອາບນ້ຳເທີນ ເຕັມແຕ່ນ້ຳເທີນແລ້ວ ໄປເບິ່ງແມ່ຫາດຊາຍຢູ່ເທິງນະ ເນາະ. ເອີ ບ່ອນເຮືອນເຂົາເຈົ້າວ່າມີເຮືອນທີ່ເຂົາເຈົ້າໄປຢູ່ອັນຍອດນ້ຳມາສາມສີ່ຫຼັງຫັ້ນ ຍັງຢູ່ຫວາ? ເຂົາເຈົ້າຍັງຢູ່ຫວາ? ຍັງ. ເອີ ບໍ່ໄກຕິຈາກນີ້? ບໍ່ ອັນກາຍອັນແກ້ງສອງສາມແກ້ງແລ້ວຮອດວັງແລ້ວແມ່ນເລີຍ. ເຂົາຍັງຢູ່ຫັ້ນເນາະ? ໂດຍ. ໂອ້ ເນາະ ມີໂອກາດໄປເບິ່ງເນາະ. ເອີ ມາແລ້ວແມ່ນຢູ່ນີ້ ປະມານນ້ອງກິນເຂົ້າແລ້ວກໍໄປນະ ຄັນຢາກໄປນຳສ່ຽວທ້າວນັ້ນກໍໄດ້. ເອີ ເດ້ ກາຍສອງແກ້ງນັ້ນກໍຮອດແລ້ວ. ຢາກໃຫ້ເຈົ້າຖິ່ນນີ້ແຫຼະພາໄປ ມັນຈະຮູ້ຂໍ້ມູນແດ່. ອັນໃດກໍອາໄສໃຫ້ພີ່ໃຫ້ນ້ອງໄດ້ເບິ່ງ ໄດ້ເຫັນວ່າ ເອີ ເຂົາໃຊ້ຊີວິດອັນນີ້ ໃຊ້ຊີວິດສັນໂດດອີ່ຫຼີເດ້ ຖ້າຟັງເພິ່ນເວົ້ານີ້. ແມ່ນແຫຼະ. ເອົາ ດຽວເຮົາໄປເລາະກັນເດີ ເລາະກັນແລ້ວຈັ່ງວ່າກັນ. ກັບມາກິນເຂົ້າເດີ. ໂອເຄ ໂອເຄ ຂອບໃຈ ຂອບໃຈ. ໄປພີ່ນ້ອງ ດຽວເລາະເບິ່ງ ອັນນີ້ກໍໝູ່ພວກກັນນີ້ແຫຼະ ທີ່ເຄີຍຮ່ວມວຽກຮ່ວມງານນຳກັນ ໂອ້ ແຕ່ດົນລະ ແຕ່ສະໄໝບ່າວຕຽງຄຳ ຕອນທີ່ບ່າວຕຽງຍັງເຮັດວຽກເຮັດງານຢູ່ໃນຈຸດນີ້ເນາະ ເພິ່ນກໍໃຊ້ຊີວິດຢູ່ນີ້ ເພິ່ນກໍເປັນບຸກຄົນໜຶ່ງທີ່ມີຄຸນນະພາບ ແລ້ວກໍເປັນຄົນທີ່ ຄັນຊິວ່າລະ ຫົວຈັກຫຼັກແຫຼ່ງໃນການພັດທະນາໝູ່ບ້ານເພິ່ນ. ເພິ່ນຢູ່ບໍ່? ເພິ່ນຢູ່ບໍ່? ຮະ? ໂອ້ ເພິ່ນບໍ່ຢູ່ຊ້ຳ. ອັນນີ້ເຮືອນນາຍບ້ານ ເຮືອນນາຍບ້ານພີ່ນ້ອງເອີຍ. ຜູ້ໃດມາພົວພັນວຽກງານກະພີ້ແຫຼະ ເຮືອນຫຼັງນີ້ລະ. ຢູ່ໂຊນທາງນີ້ ເຮືອນນາຍບ້ານ. ບໍ່ກິນນ້ຳຊ້ຳ. ເອີ້ນລູກນະ. ເອີ້ນ ເອີ້ນນະ. ເຮືອນນາຍບ້ານ ຫຼັງບັກໃຫຍ່ພີ່ນ້ອງ. ຄິດເບິ່ງວ່າເພິ່ນຢູ່ແຕ່ພີ້ນະ ເພິ່ນຍັງເອົາເສົາດິນມາໄດ້. ເພິ່ນເທເອົາບໍ່ນີ້? ໜ້າຈະຊື້ຊີເມັນ ຊື້ຊີເມັນມາເທເອົາ ເພາະວ່າຖ້າຂົນແຕ່ຊີເມັນຂຶ້ນມາແລ້ວ ແຮ່ຊາຍຢູ່ພີ້ບໍ່ໄດ້ຊື້ເລີຍ ເອົາຕາມຊາຍຫາດເລີຍພີ່ນ້ອງເອີຍ. ສະບາຍ ສະບາຍຢ່າງໜຶ່ງກໍຍາກຫຼາຍຢ່າງ. ແຕ່ບ້ານນີ້ນີ້ສະອາດໄດ໋ ສະອາດເນາະ. ແບບເຂົາເຈົ້າອາດຈະຢູ່ທີ່ສູງ ມັນຊິຕ່າງຈາກບ້ານສອງແລກ ປະບົງ ທັບໄຮບ້ານ ອັນນັ້ນມັນບໍ່ພຽງແບບຊີ້ເດ້. ມັນບໍ່ພຽງແບບຊີ້ ມັນລະເຮັດໃຫ້ນ້ຳມັນອັ່ງ. ແມ່ນ ມັນລະສະອາດ. ເຮືອນໃຜໃຫຍ່ແດ່ບໍ່ ເຮືອນນາຍບ້ານ. ໂອ້ຍ ເຮືອນຫົວໜ້າເຂດລະເນາະ. ໂອ້ ເຮືອນເພິ່ນນີ້ແຕ່ດົນແລ້ວ ເພິ່ນປຸກແຕ່ດົນແລ້ວເດ້ນີ້ ອະພິມະຫາເສດຖີເຂດນີ້ ເສດຖີບ້ານນອກເນາະ. ເສດຖີຍອດນ້ຳ. ເອົາເຄື່ອງນີ້ມາໃສ່ເນາະ. ບໍ່ໄດ້ກໍ່ໃດ ເທເອົາເລີຍຝາມັນນະ. ໂອ້ ເອົາໄມ້ແປ້ນຕີຂຶ້ນເທເລີຍ. ມັນມີເຮືອນຫຼັງໜຶ່ງ ເອົາໄມ້ແປ້ນຕີຂຶ້ນແລ້ວເທເລີຍເດ້ ເຮືອນຫຼັງນັ້ນເດ້. ໂຫດເດເນາະ. ໂຫດ ເບິ່ງເຮືອນຫຼັງນີ້ພີ່ນ້ອງເອີຍ. ຢູ່ບ້ານນອກບັດນີ້ຊິເອົາ ເຈົ້າວ່າໝົດເທົ່າໃດ ເຈົ້າວ່າ ຄັນໄປທຽບໃສ່ບ້ານເຮົາ ວ້າໂທ້. ພໍ່ແມ່ບໍ່ມີ ຜົວບໍ່ມີ ຢູ່ຜູ້ດຽວ. ໂອ້ ໄທຂ້າບໍ່ອັນນີ້? ໄທຂ້າ. ຢູ່ຜູ້ດຽວ? ຢູ່ຜູ້ດຽວ. ລູກຜົວບໍ່ມີ? ຜົວບໍ່ມີ ພໍ່ແມ່ບໍ່ມີ ອ້າຍນ້ອງບໍ່ມີ ຢູ່ຜູ້ດຽວ. ໄທຂ້ານີ້ຄວາມໝາຍຄື ກໍຂ້າທອງເຫຼືອງຫັ້ນແຫຼະ. ຂ້າທອງເຫຼືອງຫັ້ນແຫຼະ. ແມ່ເຖົ້າ ແຕ່ວ່າເພິ່ນມາຢູ່ເຫິງແລ້ວ. ໂອ້ ແຕ່ກ່ອນລະຢູ່ພຸ້ນ ຢູ່ຂຸນນ້ຳເທີນພຸ້ນ. ໂອ້ ແລ້ວຕາຍໝົດແລ້ວ ຍັງສອງສາມຄົນແລ້ວ ລົງມາ ເຂົາລົງມາ ເຂົາລົງມາ. ຕາຍຫຼາຍບໍ່ແມ່ເຖົ້າ? ເສຍຊີວິດຫຼາຍບໍ່? ເສຍຊີວິດຫຼາຍບໍ່? ເສຍຫຼາຍເລີຍ. ເກືອບເບິດບ້ານເນາະ? ໝົດບ້ານ. ເບິດບ້ານເລີຍ? ໂອ້ ຍັງບໍ່ຮອດ 10 ບໍ່ຮອດຊ້ຳ 10 ຄົນ. ຕາຍໝົດລະ ມື້ລະ ພໍມື້ ໄປ ຂ້ອຍຢູ່ລະພຸ້ນ. ເອົາລູກໄປກ່ອນເດີ ໄປກ່ອນ ດຽວເລາະເບິ່ງກ່ອນ. ອັນນີ້ແມ່ນເບິດແມ່ນບໍ່? ໄທຂ້າເຮົາເບິດແມ່ນບໍ່? ຜູ້ດຽວເຮົາ ຜູ້ດຽວເຈົ້າເນາະ. ຍັງຜູ້ດຽວລາວເປັນ ສາມເຮືອນ. ໂອ້ ຍັງແຕ່ສາມເຮືອນ. ຍັງສາມເຮືອນ. ໄທຂ້ານີ້ຄືຂ້າທອງເຫຼືອງເນາະ ຂ້າທອງເຫຼືອງຫັ້ນແຫຼະ ທີ່ອາໄສຢູ່ໃນປ່າ. ແມ່ນ ແຕ່ກ່ອນເຂົາເຈົ້າຢູ່ຕາມພູຕາມຜາ ຜູ້ຍ້າຍໄປເລື້ອຍ ແຕ່ວ່າ ມີຈິງເນາະ ມີຈິງເນາະ ມີຈິງ. ຂ້າທອງເຫຼືອງ ຂ້າທອງເຫຼືອງ. ແຕ່ກ່ອນກະ ຄັນເຂົາເຈົ້າບໍ່ ໜ້າຈະເກີດໂລກອັນໃດອັນໜຶ່ງ ໜ້າຈະເກີດໂລກອັນອະຫິວາອັນໃດອັນໜຶ່ງແຫຼະ ທີ່ວ່າເຮັດໃຫ້ເຂົາເຈົ້າເສຍຊີວິດເບິດບ້ານຫັ້ນນະ. ເບິດບ້ານເລີຍ ເບິດບ້ານ ແລ້ວເອົາລົງມາທັນແຕ່ 10 ປາຍຄົນ ຕາມເພິ່ນເວົ້າ. ໂອ້ ທາງການເພິ່ນອົບພະຍົບລົງມາ. ແມ່ນ ຄັນຊັ້ນແມ່ນໝົດເລີຍ. ໂອ້ ຢ້ານເບິດ ເບິດແທ້. ໂຊນທາງນີ້ຍັງດັ້ງເດີມຢູ່. ດັ້ງເດີມເນາະ. ເບິ່ງເຮືອນພີ່ນ້ອງ ເລາະເບິ່ງເຮືອນ. ໂຊນທາງນີ້ຍັງເປັນເຮືອນມຸງຕອງຄໍ ຂ້າງຝາກະຕາດ ບ້ານວັງຈ້າງ ບ້ານວັງເທີນຄຳ ຊື່ບ້ານໃຫຍ່ ວັງເທີນຄຳ 36. ຄວາຍຫຼາຍອີ່ຫຼີບ້ານນີ້ 300 ກວ່າໂຕພຸ້ນນະ. ແມ່ນ ຢູ່ຍອດນ້ຳເທີນພຸ້ນລະ ຕາມພູນລະ ເຂົາເຈົ້າຫາຢູ່ຫາກິນ. ເຮົາເລາະຊົມເບິ່ງເຮືອນດັ້ງເດີມກ່ອນ. ເຮືອນແຕ່ກ່ອນກໍມີແຕ່ແບບຊີ້ແຫຼະ ກ່ອນເນາະ ແຕ່ກ່ອນ. ມີແຕ່ເຮືອນລັກສະນະແບບຊີ້ລະ. ແລ້ວຈັ່ງໄປເບິ່ງເຮືອນເສດຖີຢູ່ນີ້. ທີ່ເພິ່ນຢູ່ກ່ອນເນາະ ຢູ່ກ່ອນ ສ້າງຢູ່ກ່ອນ. ແຖວນີ້ຕຳເຂົ້າຢູ່ເຮືອນມາເລີຍ ຕຳເຂົ້າຢູ່ເຮືອນ. ເຮົາສັງເກດເບິ່ງຫາ ຢູ່ກ້ອງຕະລ່າງເພິ່ນ ຄັນມີເສົາລົງມານ້ອຍໆ ແບບຊັ້ນນະ ແມ່ນນະ. ມີກະປາງໄມ້ເນາະ ມີກະປາງໄມ້ອີກ ໃຫ້ມັນມີສຽງອອກ ຕຶມ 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 ນັ້ນແຫຼະ. ນີ້ພີ່ນ້ອງເບິ່ງເຮືອນ ເຮືອນຊານ. ຖືວ່າແຖບນີ້ເປັນເຮືອນດັ້ງເດີມໝົດເລີຍເນາະ. ແມ່ນ. ເບິ່ງ ເຮົາສັງເກດເບິ່ງ ປ່ອງຢ້ຽມເພິ່ນ ເພິ່ນມັດເຊືອກແລ້ວເພິ່ນກໍແຂນຕູດອອກເອົາເນາະ ປ່ອງຢ້ຽມ. ຊານ ໃສ່ໂຊລາອັນໜຶ່ງ. ເອົ້າ ง้າງຄັນໄດຢູ່ກໍມີຄົນບໍ? ໂອ້ ໄກ່ ໂຕໄກ່ເຂົ້າ. ປົກກະຕິง้າງຄັນໄດອອກຊິບໍ່ມີຄົນເນາະ ໂຊນທາງນີ້ພີ່ນ້ອງ. ໂອ້ ເຮືອນກະປຸກຢູ່ແບບຊີ້ເລີຍ. ນີ້ໜ້າຈະເປັນເຮືອນທີ່ຂະຫຍາຍມາໃໝ່ເນາະ ເປັນປ່ອງນ້ອຍໆ ເບິ່ງປ່ອງຢ້ຽມເພິ່ນກໍໄດ້ ພໍແຕ່ປ້ອນຫົວອອກ. ເບິ່ງຢູ່ພຸ້ນລະ ຂອງກິນລະມາເບິ່ງເອົາເລີຍນະ ກິນກ້ວຍ ກິນອັນນັ້ນເລີຍ. ອັນນັ້ນຍັງວ່າຢາກໄປເບິ່ງຫັ້ນລະ. ເອົາ ແມ່ນໄປຈ້າງລັກ ເຈົ້າມາເບິ່ງເອົາເອງເລີຍ. ຜູ້ນີ້ບໍ່ກະ ອັນນີ້ບໍ່ຫົວໜ້າເຜົ່າຫະ? ຜູ້ນີ້ແຫຼະ. ບໍ່ ຢູ່ນີ້ຫົວໜ້າເຜົ່າ. ໂອ້ ຫົວໜ້າເຜົ່າລະຢູ່ພີ້. ຢູ່ທາງອັນນ້ຳເທີນນີ້. ອັນນີ້ລູກເຜົ່າ. ຜູ້ນີ້ແຫຼະບໍ່ກະ. ເອົາມາ ແກງປາ ແກງປາຈາດເນາະ ເພິ່ນເວົ້າ. ໂອ້ ມາແກງປາຈາດ ແກງປາຈາດ. ໂອ້ຍ ໂອ້ຍ ປາທຳມະຊາດນີ້. ເຂົາໃຫ້ບໍ່ອັນນີ້ກະ? ກິນອັນນີ້. ເຂົາ ເພິ່ນບໍ່ມີໃຫ້. ເອົາລະດັງ ມີແຕ່ນາ. ເອົາລະແມ່ ກິນນະ ລູກເອີຍ. ເອົາລະແມ່ ເອົາລະ. ຄັນເອົາ ໃສ່ຜູ້ໜຶ່ງ ປາ ມາ ກິນເຂົ້າ ເອົາລະໄປ. ເຂົ້າຊາກັນເດ້ ຫົວໜ້າ ຈຳກໍແຕກແລ້ວເດ້ ຕອນນີ້. ບາງທີຈຳກໍແຕກຫຼາຍ ບໍ່ປະຊາແລ້ວເພິ່ນໃຫ້ຫຼາຍ. ໂອ້ ຄັກໆໆ ຂົມຄັກຂະໜາດ. ຫົວໜ້າມາ. ໂອ້ ບໍ່ຮູ້ລະ ຫົວໜ້າມາເພຍ. ຜູ້ໃດຫົວໜ້າມາເພຍ ຜູ້ນີ້ບໍ່? ມາເພຍຕິ. ຫົວໜ້າເຜົ່າບໍ່ນີ້ ອອກມາແຕ່ຫັ້ນບໍ່? ແມ່ນລະ ອອກມາແຕ່ຫັ້ນ ເຂົາມາບ້ານ ເຂົາມາຢູ່ບ້ານຊື່ ແຕ່ພວກນັ້ນມັນ ຊວນກິນເຂົ້າ ສະບາຍ ແຕ່ກີ້ກໍຢູ່ພຸ້ນ. ມາ ມາ ບໍ່ແມ່ນຫົວໜ້າເຜົ່າແທ້ເນາະ. ກໍແທ້ຫັ້ນແຫຼະ ຫົວໜ້າເຜົ່າເລີຍ. ແຕ່ວ່າ ໂຕນີ້ເດ້ ລູກຫຼານໂຕນັ້ນເລີຍ ແນ່ນອນແຫຼະ ລູກຫຼານໂຕນັ້ນ. ໂຊເລຫົວໜ້າເຜົ່າຕົງເຫຼືອງເນາະ. ໂຕນີ້ແຫຼະລອຍເລີຍ. ສົມພໍຢາກ ກິນເຂົ້າເຮືອນໃນບ້ານທ່ານຜູ້ຊົມ. ຢາກຮຽນ ແກງປາເນາະ. ຢາກຮຽນໜັງສືນຳເພິ່ນ ຢາກຮຽນພາສານຳເພິ່ນກໍບໍ່ໄດ້. ເຂົາບໍ່ເວົ້າ ບໍ່ບອກ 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 ບໍ່ບອກນະ. ຄັນຢາກຮຽນລະຮຽນນະ. ບອກກັນນະ ເຮົາກໍຍັງບໍ່ຮູ້ເດ້. ໂອ້ ຄັນຢາກຮຽນພາສາລະຮຽນແມ. ໄທກ້ານີ້ຍັງຫຼາຍບໍ່? ຈັກຄືນນີ້ຮຽນນີ້? ຫຼາຍຢູ່ ປະມານສີ່ຫ້າຄອບຄົວ ຍັງຮອດ 10 ບໍ່ຮອດ 10 ນະ ເຈັດແປດຄອບຄົວລະ. ເຈັດແປດຄອບຄົວ ເຂົາມາຢູ່ໃນນີ້ໄດ້. ຈັກຄົນ? ຢູ່ພຸ້ນນະ. ຍັງປະມານຈັກຄົນປະຊາກອນເຂົາເຈົ້າ? ເຮົາກໍບໍ່ຮູ້ປານໃດ ໂດຍປະມານນະ. ປະມານ ແບກກໍເບິ່ງໄປ ຮອດບໍ່ 20 ຮອດ 20 ລະ. ອະໄລ ປໍຈໍເຣມຈໍເຣມ ລອງຫົວ ລອງຫົວ ຕະຫຼາດເດີນເຈີ. ແຕ່ວ່າອັນນັ້ນຊົນເຜົ່າອັນໄທຂ້ານີ້ປະມານ 20 ປາຍເນາະ. ແມ່ນລະ ປະມານນັ້ນ. 20 ປາຍຄົນ. ທີມງານເຮົາກິນເຂົ້າ ກິນເຂົ້າກ່ອນພີ່ນ້ອງເອີຍ. ຂອບມຸກຂອບໃຈທາງເຈົ້າພາບ ຄລິບໄດ້ລະ ລາຍແຊງຢູທູບເດີ ຈັກເລີຍ ພໍລະຄົນຕ່າງປະເທດ ລົດມັນເລີຍນະ. ຫົວໃນລາຫົວເປາະ. ເຮົາກໍຖືວ່າມາໃນຄັ້ງນີ້ກະໄດ້ຂໍ້ມູນຫຼາຍຢ່າງເນາະພີ່ນ້ອງເນາະ ກັບ ເຂດອຸທິຍານແຫ່ງຊາດ ໂດຍສະເພາະແມ່ນບ້ານວັງຈ້າງ ບ້ານສຸດທ້າຍຂອງສາຍນ້ຳເທີນເນາະ. ບ້ານນີ້ກໍຖືວ່າອາຊີບຫຼັກໆເພິ່ນກໍເຮັດນາ ແຕ່ວ່າໃນການເຮັດນາຫັ້ນກໍມີຄົນທີ່ກຸ້ມກິນຢູ່ປະມານ 30% ຕາມທີ່ເພິ່ນບອກບໍ່ຕຽງເນາະ ກະຫັ້ນກໍຍັງບໍ່ກຸ້ມກິນ. ເນື້ອທີ່ກໍມີຄົບ ມີຫຼາຍຢູ່ ແຕ່ວ່າຍັງບໍ່ທັນໄດ້ມີກຳລັງຊັບສ້າວເນາະ ຄືບ່ອນເຮັດນາກໍມັນຍັງເປັນດິນທຳມະດາຢູ່ຫັ້ນນະ ເປັນຫ້ວຍເປັນຫຍັງຢູ່ ແຕ່ຍັງບໍ່ທັນໄດ້ຊັບສ້າວເຮັດນາ ກໍເລີຍເຮັດໃຫ້ພື້ນທີ່ການຜະລິດນັ້ນຍັງ ເນື້ອທີ່ພື້ນທີ່ການຜະລິດມີໜ້ອຍເນາະ. ແຕ່ບ່າວຕຽງເຫັນຢູ່ຈຸດນີ້ນີ້ ສິ່ງທີ່ພິເສດກໍຄືສັດລ້ຽງຂອງເພິ່ນຫຼາຍເນາະ ໂດຍສະເພາະແມ່ນໂຕຄວາຍພີ່ນ້ອງ ໂຕຄວາຍນີ້ຫຼາຍແຮງ ກໍເປັນ ຄັນຊິເວົ້າແລ້ວກໍເປັນທະນາຄານ ເປັນທະນາຄານຂອງຊາວບ້ານເຂດນີ້ຢູ່ແລ້ວເນາະ. ຄວາຍ ເພິ່ນກໍຂາຍຄວາຍຫັ້ນອອກໄປພຸ້ນແຫຼະ ຮອດຫຼັກ 20 ແລ້ວກໍຊຽງຂວາງ ເພິ່ນກໍເຄີຍເອົາໄປສົ່ງເນາະ. ຄືທ່ານໜຶ່ງ ຊາວບ້ານຢູ່ບ້ານທ່າໄພບ້ານເລົ່າໃຫ້ຟັງວ່າ ເຄີຍໄປຕ້ອນຄວາຍໄປຂາຍ ປີໜຶ່ງບໍ່ຕ່ຳກວ່າ 20 ກວ່າໂຕ ກະໄດ້ຈ້າງເຂົາເຈົ້າຈູງຂ້າມພູຂ້າມຫ້ວຍໄປ ໄກເຕີບ ຄ່າໃຊ້ຈ່າຍກໍຫຼາຍແຮງເນາະ ຄ່າຈ້າງກໍໂຕໜຶ່ງລ້ານກີບ ແລ້ວຍັງໄປເໝົາລົດໄປສົ່ງຢູ່ຊຽງຂວາງອີກ ແຕ່ວ່າເພິ່ນກໍຍັງ ຄືຍັງເຫຼືອຫັ້ນແຫຼະພີ່ນ້ອງເອີຍ ເພິ່ນຈະເຮັດເນາະ. ລາຍໄດ້ຂອງຊາວບ້ານນີ້ກໍຊິປະມານນີ້ລະພີ່ນ້ອງ ໄດ້ຈາກຂາຍສັດລ້ຽງເນາະ. ເອົາ ດຽວບ່າວຕຽງຂໍລ່ຳລາໄປສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າຍັງມີອີກຈຸດໜຶ່ງທີ່ບ່າວຕຽງຄຳຢາກນຳສະເໜີຢູ່ບ້ານແຫ່ງນີ້ເນາະ ພິເສດທີ່ສຸດເລີຍກໍຄື ຍັງມີໝູ່ບ້ານຂອງໄທຂ່າ ທີ່ເຂົາເຈົ້າຢູ່ຕາມປ່າ ຍັງຢູ່ຕາມປ່າຕາມດົງປະມານສາມສີ່ຄອບຄົວ. ພວກເຮົາຊິໄປຮອດເພິ່ນຫຼືບໍ່ ຊິເຫັນເພິ່ນຫຼືບໍ່ ກໍລໍຕິດຕາມເບິ່ງໃນ EP ຕໍ່ໄປເນາະ. ສຳລັບ EP ນີ້ ດຽວບ່າວຕຽງຄຳຂໍຈົບໄວ້ພຽງສ່ຳນີ້ກ່ອນ. ຂອບໃຈຫຼາຍໆ ໄປກ່ອນ.